ວ່າສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດດີ ຫຼື ສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດຊື່ຕົງ, ປະຕິບັດເພື່ອຮູ້ທຳເປັນເຄື່ອງອອກຈາກທຸກ, ປະຕິບັດສົມຄວນແລ້ວ ໄດ້ແກ່ບຸກຄົນເຫຼົ່ານີ້ຄື ສີ່ຄູ່ແປດບຸລຸດ ຄວນນຳມາບູຊາ, ຄວນເຄົາລົບ, ຄວນໄຫວ້, ຄວນໃຫ້ທັກຂິນາທານ ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ. ໜ້າທີ່ຂອງສະມະນະ ເພິ່ນຈະຫ້າມບໍ່ໃຫ້ເຮັດຄວາມຊົ່ວຊີ້ນະ, ແນະນຳໃຫ້ເຮົາເຮັດຄວາມດີຊີ້ນະ, ອະນຸເຄາະດ້ວຍໃຈອັນງາມຊີ້ນະ, ແລ້ວກໍໃຫ້ໄດ້ຟັງໃນສິ່ງທີ່ເຄີຍຟັງ, ແລ້ວກໍບອກທາງຄວາມດີໃຫ້ ຫຼືວ່າບອກທາງສະຫວັນໃຫ້ຊີ້ນະ. ນີ້ຄືເຮົາເຂົ້າໄປຫາພະສົງ. ພະເຈົ້າວ່າສິ່ງທີ່ຍຶດໜຽວທາງໃຈນັ້ນຄືສະຕິເນາະ. ຖ້າເຮົາມີສະຕິນີ້ເປັນສິ່ງຍຶດໜຽວທາງຈິດໃຈຂອງເຮົາ. ນີ້ຖ້າເຮົາໄດ້ຕົວນີ້ ການເຮັດຫຍັງທຸກຢ່າງກໍເປັນກຸສົນເກີດຂຶ້ນແກ່ເຮົາ. ເພາະວ່າໃນປັດຈຸບັນດ້ວຍ ຫຼືໃນເວລາຕໍ່ໄປດ້ວຍ, ໃນເວລາຕໍ່ໄປດ້ວຍ.